ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ສະບາຍດີຍາມແລງພີ່ນ້ອງ. ຕອນນີ້ຊິ 4 ໂມງເນາະ ບອຍເຂົ້າມາສວນ ມາແປງຂອບສະພີ່ນ້ອງ. ເປັນໄດມອນເຮົາ? ສະບາຍດີ. ເອົາໂດດລົງເບິ່ງດູນ້ຳ. ຊິມອນມາສ່ອງເບິ່ງ ເປັນໄດຫຳ ຄືແລ້ວບັດນີ້? ອັນນີ້ຍັງຕ່ຳຢູ່. ບອຍແປງຄອງຂອບສະໃໝ່ພີ່ນ້ອງ ຂອບສະມັນຕ່ຳ ເຫັນບໍ່? ທາງນັ້ນນະສູງ ທາງນີ້ຕ່ຳ ເຫັນບໍ່? ເວລາເຮົາເປັ່ງນ້ຳມາແລ້ວມັນລົ້ນກ່ອນ ທາງນີ້ມັນພາດອອກມາພີ້ແລ້ວ. ບອຍເລີຍແປງໃໝ່ ຂຸດເລີຍພີ່ນ້ອງ ແປງໃໝ່ເບິດເລີຍ ສູ່ຕົ້ນ ສູ່ຂ້າງ ໄປຮອດຂອບພຸ້ນເນາະ. ເຮົາຊິໄດ້ປ່ອຍນ້ຳແລ້ວ ນ້ຳມັນກໍຊິໄດ້ພໍດີຫັ້ນນະພີ່ນ້ອງ ກໍເລີຍແປງໃໝ່ເນາະ. ບອຍເປັ່ງນ້ຳໃສ່ຢູ່ ຊ່າງແມ່ທຳລາກໍເມືອລະ ເມືອເປະເດ້ ຊ່າງທີມນີ້ນະ. ອັນນີ້ກໍທໍ່ນີ້ກໍຊິຍໍໃໝ່ ຍົກໃໝ່ໃສ່ໃໝ່ ແລ້ວກໍຊິຊື້ມາຕໍ່ອີກອັນໜຶ່ງພີ່ນ້ອງ ເພາະວ່ານ້ຳມັນບໍ່ວິດອັນນີ້ເດ້ ເຫັນບໍ່? ນ້ຳຊຶມລົງຕົວນີ້ເບິດ ເວລານ້ຳລົ້ນນ້ຳຫຍັງອອກມາ. ບັນຍາກາດຍາມແລງຢູ່ສວນພີ່ນ້ອງ ເຫຼືອອີກຄັນຄູຂ້າງດຽວເນາະ ຂ້າງນີ້ບອຍເຮັດແລ້ວລະ ເຫຼືອແຕ່ສ່ຳນີ້ລະ ຊິເຮັດແບບສຸດຝີມື ຊິພຽງສ່ຳໃດກໍຢ່າ ບັດນີ້ເມື່ອຍລະເນາະ ເພາະວ່າປູກຫຍ້າໃສ່ແລ້ວເບິດເລີຍເດ້. ຊິແປງເອົາແຕ່ໃນຂອບຕົວນີ້ແຫຼະ ກໍພໍເນາະ ປະມານນີ້ພີ່ນ້ອງ ຊິຂຸດແປງແຕ່ໃນຂອບຕົວດຽວນີ້ ເພື່ອແບບວ່າບໍ່ໃຫ້ມັນລົ້ນນະ ນ້ຳຊິໄດ້ແບບຂຶ້ນມາໜ້າດິນຫຼາຍໆເດ້ ຜ້າຢາງເຮົາຈັ່ງບໍ່ຂາດເນາະພີ່ນ້ອງ. ຄັນເຮັດແບບອັນນັ້ນນະ ຜ້າຢາງເຮົາຢາກຂາດ ກໍຊິເຮັດປະມານນີ້ເນາະ. ມື້ນີ້ຢູ່ເບິດມື້ເລີຍ ເມື່ອຍພີ່ນ້ອງ ແດດໂພດໂພເນາະ. ເຖົ້າອຳມາລາເພິ່ນກໍເມືອປະບອຍແລ້ວ ແມ່ເຖົ້າຂ້ອຍ ເມືອປະຫຼານແລ້ວບາດນີ້. ໂອ້ ບໍ່ໄດ້ ບໍ່ໄດ້ ພີ່ນ້ອງເອີຍ ເບິ່ງ ເຮັດແລ້ວ ແລ້ວກໍບໍ່ແລ້ວ ເອັຟຊີເພິ່ນວ່າ ແກ້ໄຂບອຍ ມັນຈັ່ງບໍ່ ຜ້າຢາງເຮົາຈັ່ງບໍ່ຂາດ ເພິ່ນວ່າ. ແມ່ນພີ່ນ້ອງ ບອຍກໍຫາເວລາວ່າງມາແກ້ຢູ່ເດ້ ເພາະວ່າແມ່ນຄວາມເອັຟຊີເພິ່ນເວົ້າຫັ້ນລະ ຄັນຜ້າຢາງມັນແມ່ນແລ້ວມັນຊິຂາດເນາະ ມັນຊິຄ່ອຍໄວ ມັນຖືກແດດຖືກຝົນ ມັນມີນ້ຳນີ້ມັນຊິຍາວ ກໍເລີຍໄດ້ມາແກ້ພີ່ນ້ອງ. ຈັກຊິກຸ້ມຈັກປີເດີພີ່ນ້ອງ ຜ້າຢາງຖ້າລຸ້ນເນາະ ຖ້າເບິ່ງວ່າຊິກຸ້ມຈັກປີ. ໃຫ້ຊິມອນຖ່າຍຄລິບໃຫ້. ມອນໄຊໄປໃສມອນ? ທາງຊ່າງ ທາງຊ່າງ. ປ່ຽນກັນບໍ່? ສອງອ້າຍນ້ອງເພິ່ນນະປ່ຽນມື້ກັນພີ່ນ້ອງ. ມື້ວານນີ້ຊິມອນ ມື້ວານນີ້ອ້າຍຊິມອນໄປ ບັກໄຊເບິດ ເຮົາຂ້າມມາແຕ່ດອນແລ້ວ ເຮົາໃຫ້ມັນໄປ. ອໍ ເຂົາຂ້າມມາແລ້ວ. ເອີ ເຮົາຂ້າມມາແລ້ວ ຂ້າມມາແຕ່ເຫິງແລ້ວ ສອງສາມມື້. ແລ້ວໄປທາງໃສບັດນີ້? ທາງສີວິໄລ. ອໍ ທາງສີວິໄລ. ທາງສີວິໄລເນາະ. ຊິແປງຂອບແນວນີ້ແຫຼະ. ແປງຂອບສະໃໝ່. ບໍ່ທັນໃຈພີ່ນ້ອງ ເອົາມືຊວດບໍ່ທັນໃຈ. ແທ້ເຮົາປູກຫຍ້າເລີຍໄດ໋ ຂວດເອົາຫຍ້າມັນແລ້ວມັນຂຶ້ນເອງມັນ. ຫຍ້າຕົວເຮົາຊື້ເປັນເມັດມາປູກນະ ມັນບໍ່ຂຶ້ນຈັກເທື່ອພີ່ນ້ອງ ມັນຕ້ອງໄດ້ອົບ ຍາມນີ້ມັນບໍ່ຢາກຂຶ້ນ. ເຮົາຕ້ອງໄປສວນເອົາໂຕທີ່ເປັນແຜ່ນມາແບບນັ້ນຕິດ. ແມ່ນແຫຼະ ຄັ້ງແລກພີ່ນ້ອງເອີຍ ຕອນປູຝາຢາງບໍ່ໄດ້ປັບໜ້າດິນຊະກ່ອນ ບໍ່ມີປະສົບການ ຄິດບໍ່ເຖິງ ຄິດບໍ່ເຖິງພີ່ນ້ອງເອີຍ. ນີ້ແຫຼະຄົນໂງ່ ຄົນສະຫຼາດນ້ອຍພີ່ນ້ອງ ເວົ້າບໍ່ມ່ວນເດ້ຄົນໂງ່ ຕ້ອງເວົ້າວ່າສະຫຼາດນ້ອຍ. ເບິ່ງເດີພີ່ນ້ອງ ຂໍໃຫ້ຊິແປງນ້ຳໃຫ້ເຕັມຄືກັນ. ນີ້ຍັງບໍ່ແລ້ວດອກ ຄ່ຳແລ້ວ. ຄືຊິບໍ່ແລ້ວດອກພີ່ນ້ອງເອີຍ. ມັນບໍ່ຄືຊັ້ນໄດ້ເປັ່ງນ້ຳຊັ້ນເດ້ເນາະ ກັບຊັ້ນໄດ້ປູກມັນຈຶ່ງເປັນໄງ. ນ ຢຽບດີໆ ໄດ້ແລ້ວພີ່ນ້ອງ ຖົມໄວ້ຊື່ໆດອກ. ຖົມໄວ້ຍັງເຫຼືອອີກໜ້ອຍດຽວ ຂວດດິນໄປໃສ່ເອົາ. ເປັນອາຊີບຂອງບ່າວອອຍແລ້ວພີ່ນ້ອງ ເຮັດແລ້ວກໍມ້າງ ມ້າງແລ້ວກໍເຮັດ. ອ້າວ ໂທ້ ພີ່ນ້ອງ ເມື່ອຍ ບໍ່ເຮັດຕັ້ງແຕ່ບ່າຍເນາະ ກິນເຂົ້າທ່ຽງແລ້ວ ແລ້ວກໍມາເຮັດໃນສວນນີ້ ເບິ່ງ ລາວອັນນະກໍສູງພໍດີຢູ່ບໍ່ພີ່ນ້ອງ? ບໍ່ ສະຫຼອຍວ່າມັນສູງໂພດ ຍັງຊິໄດ້ຕັດລົງອີກເດ້ ພີ່ນ້ອງວ່າພໍດີຢູ່ບໍ່? ເອົາຈັບເນາະ ບອຍແລ້ວພໍດີພໍ ບອຍສູງຫັ້ນນະ ແລ້ວບອຍເຮັດພຽງພໍດີເຈົ້າຂອງຈັບຈັ່ງຊີ້ ມັນກໍເລີຍແບບດູສູງໄປເນາະ. ສະຫຼອຍວ່າໃຫ້ຕ່ຳລົງອີກແດ່ ເພິ່ນອີງບໍ່ໄດ້. ກວ່າຊິໄດ້ບ້ານສວນ ກວ່າຊິໄດ້ນັ້ນໄດ້ຄອງ ບໍ່ແມ່ນງ່າຍເລີຍພີ່ນ້ອງເນາະ. ຕ້ອງແບບຄວາມຂະຫຍັນຕ້ອງອີ່ຫຼີ ແລ້ວກໍຕ້ອງແບບພະຍາຍາມອີ່ຫຼີຈຶ່ງຊິໄດ້. ບອຍທັງເຮັດທັງແກ້ນີ້ມາຫຼາຍເທື່ອລະ ເມື່ອຍເລື່ອງແກ້ແຫຼະເນາະ. ບອຍກໍເຫັນຢູ່ໃດໃນຄລິບອັນ FC ຫຼືວ່າຄລິບອັນຢູທູບເບີທາງຝັ່ງໄທນະພີ່ນ້ອງ ເພິ່ນເຮັດເພິ່ນກໍໄດ້ແກ້ຫຼາຍເທື່ອເດ້ພີ່ນ້ອງ ກວ່າເພິ່ນຊິໄດ້ຄອງທີ່ແບບວ່າພໍດີລົງໂຕນະ ເຫັນເຂົາແກ້ນີ້ສອງເທື່ອຊະ. ໃຜກໍຄືກັນພີ່ນ້ອງ ສ່ວນຫຼາຍເນາະ ເພາະວ່າມັນເປັນອີ່ຫຍັງທີ່ຍາກ ແລ້ວກໍເຮົາແນມດ້ວຍຕາເປົ່າແຫຼະ ມັນບໍ່ຕົງນະພີ່ນ້ອງ. ຕອນບອຍອັນໃສ່ຜ້າຢາງແລ້ວ ບອຍອັນເປັ່ງນ້ຳໃສ່ຈັ່ງຮູ້ວ່າທາງນີ້ມັນຄ້ອຍແຮງ ແລ້ວກໍຜ້າຢາງມັນຕ່ຳ ແລ້ວມັນບົກນ້ຳບໍ່ເຖິງອັນນີ້ ກໍເລີຍໄດ້ແກ້ໃໝ່ພີ່ນ້ອງ. ເອົ້າ ບາດນີ້ແລ້ວແຫຼະ ບາດນີ້ບໍ່ແກ້ແລ້ວເນາະ ໃຫ້ມັນແລ້ວລອບດຽວນີ້ລະ ແກ້ເທື່ອດຽວພໍບາດນີ້ເນາະ. ດຽວລໍເບິ່ງພີ່ນ້ອງ ນີ້ ທໍ່ອັນນີ້ກໍມື້ອື່ນພຸ້ນລະຊິໃສ່ ເມື່ອຍລະ ຊິໄປຫາເກືອໝູກ່ອນ ແລ້ວກໍຊິຫົດສວນເນາະ. ບາດນີ້ເປັ່ງນ້ຳກໍບໍ່ເຕັມເລີຍເດ້ພີ່ນ້ອງ ເຫັນບໍ່ ຍັງເຫຼືອຂອບສະຫຼາຍເນາະ. ທາງພຸ້ນກໍພໍດີສ່ຳກັນບາດນີ້ ລາວ ເຫັນບໍ່ພີ່ນ້ອງ ລາວຈັບນະພໍດີບໍ່ ຄວາມສູງເນາະ ບອຍຍ່າງໄປພໍດີພຽງອັນ ໄອ້ເລີຍ ສະດືຂຶ້ນມາໜ້ອຍໜຶ່ງເນາະ. ສຳລັບບອຍນະພໍດີ ເພາະຄົນສູງໜ້ອຍໜຶ່ງນະ. ແຕ່ວ່າຊິແກ້ໃໝ່ພີ່ນ້ອງ ຊິຕັດລົງອີກໜ້ອຍໜຶ່ງເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີເນາະພີ່ນ້ອງ. ຝາກເບິ່ງຄລິບ ຝາກເປັນກຳລັງໃຈເບິ່ງໂຄສະນາໃຫ້ແດ່ເດີເນາະພີ່ນ້ອງ. ວັນຕະຫຼາດເນາະ ປະມານວັນທິດຫຼືວັນຈັນ ບອຍຈັ່ງຊິໄປຊື້ລູກປາມາປ່ອຍເນາະ. ດຽວລໍລຸ້ນພີ່ນ້ອງວ່າບອຍຊິປ່ອຍປາຫຍັງແດ່ເນາະ. ໄປແລ້ວພີ່ນ້ອງ ສະບາຍດີ.